ມາເບີເອ ເດີພໍ່ແມ່ພີ່ນ້ອງປະຊາຊົນ. ເປີດຄລິບເລີຍ. ສະບາຍດີທ່ານຜູ້ຊົມ. ເອົ້າ. ສະບາຍດີທ່ານຜູ້ຊົມ. ເອົ້າ. ກິນນ້ຳຫວານເດີ. ສະບາຍດີທ່ານຜູ້ຊົມ. ສະບາຍດີທ່ານຜູ້ຊົມ. ເສສວນຄືເກົ່າ. ອັນນີ້ກໍນ້ຳຫວານ. ແຊບຄັກພີ່ນ້ອງເອີຍ. ບໍ່ແມ່ນສູດຈ່ອຍ ສູດຕຸ້ຍ ສູດເລັ່ງຄວາມອ້ວນ. ມື້ນີ້ກໍກິນເສສວນ. ເພິ່ນບໍ່ມີຕົວ ເອີ ເອົາຫວາ ມີຕີນໄກ່ ມີກຸ້ງ ມີກ້ອນເລືອດ. ພຸ້ນ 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 ໝູເວົ້າຢູ່ ພຸ້ນ ຜູ້ໄທ ພຸ້ນ. ມີຈຸ້ງ ອັນນີ້ເຂົາຮ້ອງວ່າລູກຊີ້ນ. ບໍ່ແມ່ນເຫັດເຜາະ ກ້ອນເລືອດ. ເຫັດເຜາະເນາະ. ກຸ້ງທະເລ ອັນນີ້ກຸ້ງທະເລ. ວຸ້ນເສັ້ນ ຫຼືວ່າລ່ອນ ແລ້ວກໍມີຜັກລວມ ກະຫຼ່ຳປີ ມີເຫັດ. ມາກິນນຳກັນເດີ. ສາລະລູກກັນແບບນີ້ນະ. ເຂົາຫາເປີດລວມອັນ ຍາຍ ສະພາຄູ່ຫຍັງເດ້ ລວມໃສ່ຊັກຊ້ອນຄູ່ອັນນີ້ ຄູ່ອາສານະ ເຂົາອອກຫຼາຍໄດ໋ ເມືອງຫຼັງ. ເອົ້າ ອັດຄລິບເນາະ. ເວົ້າຫຼາຍໄປເລື້ອຍໆ ຢ່າຟັງເຊື່ອລາວເດີອີນາຍນະ ລາວເວົ້າຫຼາຍໄປເລື້ອຍໆ. ມີວຽກເດີພີ່ນ້ອງ ວຽກເດີ. ເຮືອນເພິ່ນນີ້ມີແຕ່ຂີ້ໝາ. ຈັກໂຕະ ຜົນງານລູກສາວນີ້ແຫຼະ ເຮັດເຮືອນເປື້ອນກະເດ. ສາວນ້ອຍ ລູກສາວນ້ອຍ ນ້ອຍ. ແນມ ອີຕຸນເອົາ ຕາບອດເບື້ອງໜຶ່ງໄດ້ໝາເຮົາ ນ້ອຍ. ຜູ້ນີ້ແຫຼະຢູ່ເຝົ້າເຮືອນຍາມເຝົ້າໂຮງຮຽນ. ຍາມນີ້ ເຝົ້າເຮືອນຍາມພັກໂຮງຮຽນ ນີ້. ສະບາຍດີ. ຍັງບໍ່ໄດ້ກິນເຂົ້າບໍ່ລູກ? ສະບາຍດີເພິ່ນນະແມ່ລູກ. ສະບາຍດີນະແມ່. ສະບາຍດີ ສະບາຍ ສະບາຍດີທ່ານຜູ້ຊົມ ກູຖິ້ມໂທລະສັບແລ່ນ. ເອົ້າ ເຫັດກໍມີເດ້ ເພິ່ນກໍຊື້ມາເນາະ. ຍາຍວາລີສະດອກ ຂ້ອຍກໍຊື້ແຕ່ຂ້ອຍມັກ ແລະ ຂອງຂ້ອຍມັກ ແລ້ວເພິ່ນກໍປລົບ ເອົາແຕ່ຊື້ເດ້ ຊື້ເຫັດ. ຂ້ອຍຊິມາກິນກຸ້ງແລ້ວຂ້ອຍນະ. ຂ້ອຍຂະລົມ ແມ່. ເສສວນແລ່ນລົງມານ້ຳຫວານເສີຍເນາະ. ແມ່ນໝົດເລີຍອັນນີ້. ໂອເຄ ກູລະວ່າມັນອຶໃນນ້ຳຫວານ ເສສວນເຈົ້າ. ເສສວນນະ. ຫູດັບ ຫູດັບ ຫູດັບ. ເຈົ້າຂະລົມເພິ່ນມາຕິດທັອກຢູ່. ກິນເດີ ມັນຊິລົງທ້ອງ. ມັນຊິປົນກັນຢູ່ທ້ອງເຈົ້າ. ອີ່ມອະ. ມາເດີ ມາເດີ ກິນນຳກັນເດີ ແຊບຄັກ. ບໍ່ໄດ້ອັດຄລິບສອງສາມມື້ແລ້ວພີ່ນ້ອງເອີຍ ຈຸເພິ່ນເມືອບ້ານ. ລອງເບິ່ງ. ມາ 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 ເຮີນະ ໂອ້ຍ ມັນໄດ້ແຊບອັນໃດນີ້. ອີຫຼ້າຄຳແພງ ອ້າປາກ ອ້າປາກ ມຳ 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 ປາດ ເດັດດ່ຽວຂະໜາດໃດ. ເພິ່ນຍັງຕຸ້ຍເນາະ. ແຍງແວ່ນແລ້ວເຫັນສາລະລູກຕົວເອງ ບໍ່ແມ່ນກູ ເພິ່ນວ່າ. ມີກ້ອນເລືອດ ເປັນຕາແຊບເລີຍ. ດຶກດື່ນບໍ່ຢູ່ບໍ່ນອນນີ້ແຫຼະເຂົາວ່າ ປານນັ້ນຢາກຈ່ອຍ. ບໍ່ໄດ້ ຖ້າຢາກຈ່ອຍກໍໂຊຢ່າງດຽວເດີທ່ານຜູ້ຊົມ. ກິນອີ່ມນຸ່ງອຸ່ນຖືວ່າຕຸ້ຍພີມີຜະຫຍາ ຖ້າຢາກຈ່ອຍລະໂຊຢ່າງດຽວ. ໂຊຫຍັງ? ໂຊປ່ວຍນີ້ແຫຼະ ປ່ວຍໂຊນີ້ແຫຼະ. ຫາກະຈັກຕອກໄດ້ພັກໜຶ່ງ ກໍມາກິນຕໍ່. ໃກ້ຈະຮອດລະດູເກັບກ່ຽວແລ້ວ ຈັກຕອກໝາກເຂົ້າ. ກິນໄດ້ໄໝ? ຈັນວາລີເສົາອາທິດໄປໃສມາ? ໂອ້ຍ ໄປທ່ຽວ. ຄືວ່າມີລຳບອກລຳວົງ. ເວົ້າ ໄປເທັກ ໄປ ຍັງເຈັບເສັ້ນຢູ່ນີ້. ເອົາໜັກໂພດ. ມັນຄືຫົວແຮງ. ໂອ້ ສະຫຼານຫົວຈົນວ່າ ເທື່ອໜ້າໃຫ້ຂ້ອຍໄປນີ້ນະ ເອົາມາໄດ້ໄໝຜັກນະ ຂ້ອຍເລີຍຄຶດຮອດຈ່ອຍລົງຄືນເຫັນເອື້ອຍປິເຕັ້ນ ກູໄປເດ້ ກູຊິເຮັດ ຊິເຕັ້ນຢູ່ບໍ່? ເປັນລົມ. ໂອ້ຍ ໄປຊິພາເມືອແດ່ໂລດຫວາ. ພາແຕ່ເມືອແມ່. ຂະໜາດເຮົາຍັງຢາກເມືອເນາະຍາ. ອັນນີ້ນະລູກຊີ້ນເດີທ່ານຜູ້ຊົມ ບໍ່ແມ່ນເຫັດເຜາະ. ເອົາຜັກລົງແມ່ ຈັ່ງພໍດີ. ບໍ່ກິນເລີຍຫວາ. ມັນຄືບໍ່ນົວນະທ່ານ. ນ້ຳຕານ ນ້ຳຕານ. ມັນປົນກັນແລ້ວນີ້ ຈະເກືອ ຈະເອົາລົງໄປ ເຄັມ. ມັນບໍ່ເຄັມດອກ. ເອົ້າ. ແລ້ວ ແລ້ວກໍເລີ່ມເລີຍ ກິນເດີພີ່ນ້ອງເດີ ມາເດີ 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 ອີໝອມເດີ ເປັນຕາຫວານ ປີ້ງໄກ່ ກຸ້ງ. ໜ້າຄືໃຈກິນຢາອີກເດ້ ໃສ່ ຢ້ານເພິ່ນບໍ່ມັກ. ພໍແລ້ວເດ້ 5 ນາທີແລ້ວ. ເອົາມາຫຼອດ ຂອບໃຈທີ່ມາຕິດຕາມ ເອົາຫຼອດມາໃຫ້ຂ້ອຍ ຢ່າລືມກົດໄລກົດແຊໃຫ້ເດີ. ຄືຊິເມື່ອຍໆເນາະ. ຂ້ອຍວ່າຢາກເອົາຢູ່ແຈ່ວຊີ້ນດາດນະ ມື້ໜ້າເດີຂ້ອຍຊິເອົາ. ເວົ້າໄປເລີຍ. ຂ້ອຍບໍ່ໄດ້ຍອມເດ້ ລາທ່ານຜູ້ຊົມນະ. ເອີ ສະບາຍດີ ເອົ້າ ຂອບມົກຂອບໃຈເລີຍ. ຜູ້ໃດມາເບິ່ງລະຫວາ? ຂອບໃຈເດີ ເຂົ້າມາເບິ່ງກໍກົດໄລກົດແຊໃຫ້ແດ່. ຂອບໃຈເດີທ່ານຜູ້ຊົມເອີຍ. ບໍ່ໄດ້ຖ່າຍເບິ່ງໄດ້ຕອນກິນ ໝູ່ເພື່ອນ ອ້າປາກຄຳໃຫຍ່ໂພດ. ຝາກກົດໄລກົດແຊແດ່ເດີ. ຍັງບໍ່ມີຂາກ້ອງເດ້ ບໍ່ມີຜູ້ຈັບໄດ້ຮອດຍາມກິນ. ບາຍບາຍ ເຈີກັນຄລິບໜ້າ. ຕຳບັກຫຸ່ງ. ໂອ້ຍ ເອົາ.